ວັນເສົາບໍ່ຮູ້ຊິໄປໃສ ມານີ້ເລີຍ ງານໝ່ຳກັບໝ່ຳ ເປັນງານອາຫານ ເທດສະການອາຫານຂອງໝ່ຳ ດາລາຕະຫຼົກຊື່ດັງຂອງໄທເຮົາ. ເພິ່ນມາເປີດບູດອາຫານຢູ່ທີ່ຫ້າງພາກຊັນ ສູນການຄ້າພາກຊັນ ຢູ່ຊັ້ນໜຶ່ງເດີ. ອອກມາທາງນອກ ອັນລານທີ່ວ່າເຂົາເຈົ້າມັກຈັດງານຄອນເສີດ ງານອາຫານ ງານຟູດແຟ ອີ່ຫຍັງຕ່າງໆ ແລະ ຢູ່ພາກຊັນ ມີຫຼາຍຮ້ານທີ່ໜ້າສົນໃຈເລີຍ. ງານນີ້ມີແຕ່ແນວກິນແຊບໆ. ຕອນທີ່ເຮົາເລາະຢູ່ນີ້ກໍແມ່ນຕອນເຊົ້າເນາະ ປະມານ 10 ໂມງປາຍນີ້ແຫຼະ. ບາງຮ້ານກໍຍັງກຽມເຄື່ອງຂາຍຍັງບໍ່ທັນແລ້ວຊ້ຳ. ເຮົາກໍມາເລາະ ເພາະບໍ່ຢາກມາຕອນແລງ ຄິດວ່າມາເຊົ້າແລ້ວຄົນຊິບໍ່ຫຼາຍ ຊິໄດ້ກິນອາຫານທີ່ເຮົາຢາກກິນຫັ້ນນະ ທີ່ເລັງໄວ້ ເຫັນຫຼາຍຄົນຣີວິວເນາະ ໂດຍສະເພາະແມ່ນຮ້ານນີ້ ກັບຂ້າວກັບປູ ວ່າຊິມາກິນຈໍປູໄສ້ທະລັກວ່າຊັ້ນ ກັບຫໍ່ໝົກປູ. ມາຮອດໝົດເຈົ້າ. ອັນທີ່ຍັງເຫຼືອໃຫ້ເຮົາໄດ້ເຫັນຢູ່ນີ້ກໍມີແຕ່ອອງປູກັບນ້ຳພິກປູ ກໍເລີຍແຫ້ວແຕ່ວແນວ ບໍ່ໄດ້ກິນຊ້ຳ. ແຕ່ວ່າມັນກໍມີຫຼາຍຮ້ານທີ່ໜ້າສົນໃຈ ອາຫານເປັນຕາແຊບໝົດ. ເຮົາກໍຍ່າງເລາະໄປເບິ່ງຮ້ານຕໍ່ໄປເນາະ. ຍ່າງເລາະຈົນກວ່າຊິເຫັນອາຫານທີ່ເຮົາຖືກໃຈນັ້ນແຫຼະ. ມັນມີຫຼາຍຮ້ານເລີຍ ແຕ່ວ່າດ້ວຍຄວາມທີ່ອາກາດມັນເລີ່ມຮ້ອນແລ້ວ ແດດເລີ່ມມາແລ້ວ ຂະໜາດ 10 ໂມງປາຍຕອນເຊົ້າໄດ໋ນີ້ ເຮົາກໍຈະເລືອກກິນຮ້ານທີ່ແບບວ່າຄົນບໍ່ຫຼາຍ ຄິວບໍ່ຫຼາຍ ຫຼືວ່າບໍ່ມີຄິວ ເພາະວ່າສູ້ແດດບໍ່ໄຫວ. ຄືຍອມ ຍອມແທ້ໆ ຢ້ານໜ້າພັງ ຊື້ຄຣີມທາໜ້າມາແພງ ກໍເລີຍເລາະໄປເລື້ອຍໆ ຈົນກວ່າຈະເຫັນອັນທີ່ຢາກເນາະ. ຢາກກິນຮ້ານໃດກໍຈອດຮ້ານນັ້ນ. ເບິ່ງແມ່ອາຫານນະ ຊາລາເປົານະ ກໍໄສ້ຈົນທະລັກອອກມາ ເປັນຕາແຊບແຮງ. ແລະ ອີກໜຶ່ງຮ້ານທີ່ມີຈໍປູເນາະ ຮ້ານຢູ່ທາງເບື້ອງນີ້ ຈັກຊື່ຮ້ານອີ່ຫຍັງກໍບໍ່ໄດ້ຖ່າຍລະອຽດ ແຕ່ວ່າບໍ່ຄ່ອຍເຫັນຄົນຊື້ຫຼາຍ ຢ້ານບໍ່ແຊບຫັ້ນນະ ກໍເລີຍກາຍໄປກ່ອນ. ເລາະກັບມາ ເພາະວ່າໄປຮອດເບື້ອງນັ້ນມັນກໍສຸດແລ້ວ. ກັບມາ ເອະ ເຫັນແຖວຢູ່ນີ້ ບໍ່ຍາວປານໃດ ສີ່ຫ້າຄິວ ພໍໄຫວວ່າຊັ້ນ. ກໍເລີຍຕົກກະໄດຄອຍໂຈນເຂົ້າມາຕໍ່ແຖວຢູ່ໃນນີ້ເນາະ. ຮ້ານນີ້ກໍເປັນຮ້ານນ້ອງໝຶກ ນ້ອງໝຶກສົດ ແລ້ວກໍໄຂ່ໝຶກ ເພິ່ນກຳລັງຜັດໃໝ່ໆ ຮ້ອນໆເລີຍ ຈວດຈາດ ຈວດຈາດຢູ່ນີ້ແຫຼະ. ແຕ່ບໍ່ກ້າຢູ່ໃກ້ເນາະ ເພາະວ່າມັນມີນ້ຳມັນ ຢ້ານມັນແຕກໃສ່ຫັ້ນນະ. ເບິ່ງນ້ອງໝຶກເຮົາກະກອງລຽນໃສ່ຫຼາຍຢູ່ຫັ້ນ ອັນໄລ່ແມງວັນເພິ່ນກະພິແວັບພະແວັບພະແວັບຢູ່ເດ້. ອັນນີ້ແມ່ນອໍເດີຂອງຄົນອື່ນເນາະ ເຮົາກະຕໍ່ແຖວໄປ ຖ່າຍວິດີໂອໄປ ໃຫ້ທຸກຄົນໄດ້ເຫັນ ໄດ້ເບິ່ງນຳກັນ ສຳລັບຜູ້ໃດທີ່ບໍ່ໄດ້ມີເວລາໄປງານນີ້ເນາະ ເພາະວ່າງານນີ້ໄດ້ຍິນວ່າເພິ່ນຈະຈັດຮອດມື້ນີ້ບໍ ເປັນມື້ສຸດທ້າຍ ຄົນກໍເລີຍຫຼາຍເລີຍຕັ້ງແຕ່ເຊົ້າ. ເຮົາກໍຕໍ່ແຖວຢູ່ນີ້ແຫຼະ ຊິຖ້າກິນນ້ອງໝຶກກອບ ນ້ອງໝຶກສົດໆຫັ້ນນະ. ໄຂ່ປາໝຶກເຮົາກໍກິນເລື້ອຍແລ້ວ ແຕ່ຢາກລອງປາໝຶກນ້ອຍ. ທຸກຢ່າງແມ່ນກັບລະແສນເດີ ເຫັນບໍ່ ກັບນ້ອຍໆ ເພິ່ນຕັກເມື່ອກີ້ນະ ກັບລະແສນເດ້. ເພິ່ນຈະລາດນ້ຳແຈ່ວຊີຟູດສົດໆ ເຜັດໆ ໃຫ້ເຮົາກິນ ແຊບຈິດຈາດດີ. ຖ້າໄປຖ້າມາກະຫຼຽວເຫັນຮ້ານເຂົ້າຂຽບ ຮ້ານເຂົ້າຂຽບໂຕນີ້ຕອນມາເປີດໃໝ່ນະ ຄິວຍາວແຮງ ຄົນຫຼາຍແຮງ. ບັດມາມື້ນີ້ ຫຼືວ່າເປັນນຳເພິ່ນຂາຍຫຼາຍມື້ແລ້ວວະ ບໍ່ມີຮອດຄິວຕອນນີ້. ຖ້າຜູ້ໃດຢາກກິນເຂົ້າຂຽບໂຕນີ້ນະ ໄປຕອນເວັນເດີ ຄິວບໍ່ຫຼາຍ. ແລະແລ້ວເຮົາກໍກັບມາໃກ້ຊິຮອດຄິວເຮົາລະ ເຫັນບໍ່? ກັບປາໝຶກກັບລະແສນ ໄດ້ປະມານມົ້ງ 10 ໂຕນີ້ແຫຼະ ບໍ່ໄດ້ນັບ ແຕ່ຄິດວ່າປະມານນັ້ນ. ເຮົາກໍຊອຍມາກັບໜຶ່ງເນາະ ມາກິນນ້ອງປາໝຶກກຸບໆກອບໆກັນ. ແຕ່ວ່າກິນຢູ່ນີ້ບໍ່ໄຫວ ເຮົາຈະຊື້ຂອງກິນ ແລ້ວເຮົາຈະກັບເຂົ້າໄປກິນຢູ່ຟູດຄອດ ເພາະວ່າມັນເຢັນ ຢູ່ນີ້ມັນຢາກຮ້ອນແດ່ໜ້ອຍໜຶ່ງ ບໍ່ໄຫວກັບອາກາດ. ແຕ່ກໍເລາະເບິ່ງວ່າມີຫຍັງເປັນຕາ ພໍທີ່ເຮົາຈະສະແວັບເຂົ້າໄປຊື້ໄດ້ຫັ້ນນະ ພໍທີ່ເຮົາຈະບໍ່ຕ້ອງຖ້າຄິວດົນ. ຮ້ານໃດຄິວດົນກໍຂໍບາຍບາຍ ເຖິງຊິຢາກປານໃດກໍບໍ່ໄຫວ. ແລ້ວນີ້ເຮົາກໍເຫັນຮ້ານນ້ຳພິກ ນ້ຳພິກຫຼາຍແຮງ ຮ້ານຂະໜົມກະລາແມ. ໂອ້ ມີແຕ່ຮ້ານດັງໆເດີ. ນີ້ໄຮໄລ ທອດມັນກຸ້ງ ເຫັນຮູບອ້າຍໝ່ຳບໍ່? ແລ້ວເຫັນຫຍັງບໍ່? ເຫັນຄົນລຽນຄິວບໍ່? ເຫັນແລ້ວທໍ້ແຮງ. ເຖິງຊິຢາກປານໃດກໍຍອມເນາະ ເພາະວ່າສູ້ແດດບໍ່ໄຫວ ສູ້ຄິວບໍ່ໄຫວ. ຄິວຍາວແຮງ ຍາວອີ່ຫຼີເດ້. ອັນນີ້ເຮົາຍັງເບິ່ງບໍ່ໝົດເດ້ນີ້ ຖ້າເບິ່ງເດີ. ກ້ຽວມາເບິ່ງແມ ຄົນລຽນຄິວຖ້າຊື້. ໂອ້ຍ ມັນຄືອີ່ຫຍັງກ່ອນ? ທອດມັນກຸ້ງ. ເອົາໄວ້ໄປກິນຢູ່ງານໜ້າເດີ ມື້ໃດທີ່ວ່າເຂົາເຈົ້າມີຮ້ານໃໝ່ມາແທນ. ຮ້ານນີ້ກໍຄືຊິຄິວບໍ່ຍາວແບບນີ້ເນາະ. ງານຜ່ານໆມາລະແມ່ນທອດຂາໝູກອບຫັ້ນຍາວແຮງ. ບັດທີນີ້ເຫັນຮ້ານໜຶ່ງທອດຂາໝູ ບໍ່ມີຄົນເລີຍ. ຄົນມາກອງກັນຢູ່ຮ້ານທອດມັນກຸ້ງນີ້ ກັບຮ້ານເຂົ້າກັບປູຫັ້ນ, ແຕ່ວ່າເຂົ້າກັບປູຂອງຂາຍເພິ່ນໝົດແລ້ວ. ຈໍປູເພິ່ນກໍໝົດ ເຫຼືອແຕ່ອອງປູ ກໍເລີຍບໍ່ມີຄິວຫຼາຍ. ເຮົາກະຍອມແພ້ເນາະ ໄປຕໍ່. ເຮົາກໍໄປຊອກເບິ່ງອັນໃໝ່ ໄປຊອກເບິ່ງວ່າເຮົາຊິໄດ້ກິນຫຍັງທີ່ແບບວ່າບໍ່ມີຄິວຫຼາຍ. ເພາະວ່າມື້ນີ້ມີອົງຄະລັກນ້ອຍມານຳທາງຂ້າງ ລາວກໍຈົ່ມໃສ່ຫູເລື້ອຍໆເລີຍ ບໍ່ໄຫວແລ້ວ ປວດຂາ ຢາກເຂົ້າໄປໃນຫ້ອງແອ. ທຸລຽນກໍມີ ເຮົາກໍກາຍໄປເນາະ. ປູອັນນີ້ກໍໜ້າສົນໃຈ ກັບ 200,000 ປູໜຶ້ງເນາະ ເຂົາເຈົ້າແກະໃຫ້ພ້ອມ. ແຕ່ວ່າກິນຄົນດຽວກໍຮູ້ສຶກວ່າອາດຈະບໍ່ໄຫວ ກໍຍ່າງມາຕໍ່. ມີກຸ້ງດອງ ແຊລມອນດອງ ອີ່ຫຍັງຫຼາຍຢ່າງ ລູກຊີ້ນປາ ທອດໄສ້ກອກອີສານກໍຢູ່ຮ້ານນີ້. ແລະແລ້ວເຮົາກໍມາເຫັນອັນທີ່ເຮົາຢາກລອງອີກ. ເຫັນມີຜູ້ໜຶ່ງລາວຣີວິວ ອັນນີ້ເປັນຕາແຊບແຮງ ທອດຫອຍ ຫອຍທອດ. ກໍເລີຍວ່າຄິວບໍ່ຫຼາຍ ສອງຄິວ ສາມຄິວ ເຮົາກໍຢືນຖ້າ ກໍສັ່ງນຳເພິ່ນໄປຊີມ. ທອດຫອຍ ຫອຍທອດ ອັນໜຶ່ງ 70,000 ແຕ່ຫອຍຫຼາຍແຮງເດ້. ສົມລາຄາຢູ່. ຢືນຖ້າບໍ່ຮອດ 5 ນາທີກໍໄດ້. ໄວຢູ່ຮ້ານນີ້ນະ. ຜູ້ໃດຢາກຫອຍທອດມາຊີມເບິ່ງເດີ. ຫອຍທອດຢູ່ພາກຊັນ. ລະຫວ່າງທີ່ຖ້າເອົາຫອຍທອດ ເຮົາກໍຫຼຽວໄປຫຼຽວມາ ເຫັນຮ້ານໜຶ່ງທີ່ໜ້າສົນໃຈ. ຄົນມັກຂອງຫວານຄືເຮົາມີຫຼື ຊິພາດເນາະ. ຖັດຈາກຮ້ານນີ້ແຫຼະ ຖ້າເດີ. ແຕ່ງໆ ເຫັນໝາກມ່ວງຫ້ອຍຢູ່ນັ້ນບໍ່? ມັນມີນ້ຳຫວານ ນ້ຳຫວານສາລີ ສາຄູ ນ້ຳຫວານຖົ່ວເຫຼືອງ ອີ່ຫຍັງຫຼາຍຢ່າງເດ້. ຮ້ານໝູກອບ ແຕ່ກີ້ຄິວຍາວຕັ້ງແຕ່ປະຕູທາງເຂົ້າ, ດຽວນີ້ກໍບໍ່ຄ່ອຍມີລະ ເຫັນບໍ່? ຄົນລາວເນາະ ເຮີອີ່ຫຍັງ ເຮີແຕ່ຊ່ວງທຳອິດ ແລ້ວກໍໄປເຮີອັນໃໝ່ຕໍ່. ທີນີ້ອັນເກົ່າກໍຕົກໄປ ອັນໃໝ່ກໍມາແທນທີ່. ກໍກັບມາຮ້ານຫອຍທອດເຮົາຄືເກົ່າ ເພິ່ນກໍເຮັດເພີ່ມ. ໂຕນີ້ສຸກແລ້ວ ເພິ່ນກໍກຽມສັບ ແລ້ວກໍເອົາໃສ່ກັບໃຫ້ເຮົາ. ຮ້ານອາຫານຢູ່ຟູດແຟໂຕນີ້ ສ່ວນຫຼາຍລາຄາຈະເລີ່ມຕົ້ນຢູ່ 70,000 ຂຶ້ນໄປເດີ ຖ້າເປັນອາຫານນະ. ນ້ຳກໍຊິປະມານ 30 40 ພັນນີ້ແຫຼະ ປະເພດນ້ຳຫວານທີ່ເຮົາເວົ້າເມື່ອກີ້ຫັ້ນນະ. ອັນນີ້ນີ້ນະ ກະຈອກໜຶ່ງ 30,000. ເຮົາກະຊີມໂຕທີ່ເປັນສາລີ ມີສາຄູນີ້ແຫຼະ ໂຕໝໍ້ເຫຼືອງໆໃຫຍ່ໆທຳອິດນີ້ນະ. ເຫັນມັນແປກໆ ໜ້າສົນໃຈດີ ກໍເລີຍຊື້ມາຊີມອັນໜຶ່ງ. ທີ່ຈິງມັກບົວລອຍ ບົວລອຍກໍມີເດ້. ເຂົ້າໜຽວໝາກມ່ວງກໍມີ ແຕ່ວ່າຢາກລອງອັນແປກໆຫັ້ນນະ ກໍເລີຍຊື້ອັນນີ້ມາລອງ ກໍແຊບຢູ່. ແລະ ອັນນີ້ເຮົາກໍກັບໄປກັບມາຢູ່ນີ້ແຫຼະ ມາຫຼຽວເຫັນໄສ້ກອກອີສານ ພວມວ່າຊິຊື້ລະໄດ໋ ສະແວັບໄປເຫັນທາງຂ້າງ ຄົນຄືຮຸ່ມຫຼາຍແທ້ເດ ລະນຶກວ່າແມ່ນອີ່ຫຍັງ ເຫັນຂອງທອດນີ້ຊັກໃສ່ໂລດເດ້. ບໍ່ມັກປານໃດເນາະ ຂອງທອດກໍໄດ້. ທຳອິດກໍບໍ່ຮູ້ວ່າແມ່ນອີ່ຫຍັງ ຖາມເຂົາເຈົ້າກ່ອນວ່າແມ່ນຫຍັງ ເຂົາເຈົ້າກໍບໍ່ໄດ້ຍິນ ບໍ່ຕອບຊ້ຳ. ເລີຍຖາມລາຄາວ່າກັບເທົ່າໃດ ເພິ່ນວ່າມີສອງລາຄາ ກັບ 70 ກັບ 140,000 ວ່າຊັ້ນ. ເຫັນຄົນຊື້ຫຼາຍກໍເລີຍລອງໄປຊີມເບິ່ງອັນໜຶ່ງ ໜ້າແຊບດີ. ທີ່ຈິງເພິ່ນກໍມີອັນໃຫ້ຊີມເດ້ ແຕ່ວ່າຄົນຍັງຮຸ່ມຢູ່ ເຮົາກໍເລີຍບໍ່ໄດ້ຊີມເທື່ອ. ພຸ້ນແຫຼະ ລໍຖ້າຄົນອອກໄປພຸ້ນແຫຼະ ເຮົາຈຶ່ງຊິຊີມ. ບັດແລ້ວເຮົາກໍຈຶ່ງເຫັນເພິ່ນຍົກມາເຮັດທອດໃໝ່ໆເນາະ ແບບນີ້ເນາະ ກໍເລີຍຖາມວ່າແມ່ນອີ່ຫຍັງ ເພິ່ນກໍເລີຍວ່າທອດປາຕອງວ່າຊັ້ນ. ທອດປາຕອງຊົງເຄື່ອງບໍ? ກໍແຊບດີເດ້. ມີນ້ຳແຈ່ວ ມີໝາກແຕງກິນກັບອັນນີ້ນະ. ໃຜໄດ້ໄປກໍລອງໄປອຸດໜູນໄປຊີມເບິ່ງເດີ. ຄິວບໍ່ຫຼາຍ ຄິວບໍ່ຍາວໂຕນີ້ ພໍຢືນໄດ້ສອງສາມຄິວ. ເນີ້ຍ ເປັນເຊັດແບບນີ້. ຜູ້ນີ້ລາວຊື້ກັບ 140,000 ກໍຈະໄດ້ແບບເຕັມກັບຈຸກໆໄປເລີຍ. ເຮົາເອົາ 70,000 ກັບໜຶ່ງ ເພາະວ່າກິນກັບລູກສອງຄົນເດ້. ຈົນຄົນອອກມາໝົດແລ້ວຈຶ່ງເຫັນລາຄາທອດປາຕອງ ເພິ່ນກໍຕິດປ້າຍລາຄາໄວ້ຢູ່. ທອດແບບຈົນບໍ່ທັນ ແລ້ວກໍອອກມາ ບາດນີ້ທົນແດດບໍ່ໄຫວ ເຮົາກໍກຽມຊິເຂົ້າໄປ ຊິກາຍເຂົ້າໄປລະ ເຫັນລູກຊີ້ນ ກໍໜ້າແຊບຢູ່ເດ້ ເພິ່ນກໍບອກຊິມ ແຕ່ວ່າບໍ່ທັນໄດ້ແວະຊື້ຊ້ຳ ເພາະວ່າຊື້ຫຼາຍຢ່າງລະ. ໄອ້ຊາຍນ້ອຍນີ້ເດ້ ບໍ່ໄຫວແລ້ວ ເມື່ອຍຂາ ເພິ່ນວ່າ ບໍ່ຢາກຢືນແລ້ວ ກັບເຂົ້າໄປໃນ. ທີ່ຈິງເພິ່ນຢາກເຂົ້າຫ້ອງແອ ກໍເລີຍວ່າໄດ້ກັບເຂົ້າໄປທາງໃນ ຫ້າງຄືນເດ້. ແລ້ວເຮົາກໍໄດ້ຂອງກິນເຮົາ ຂອງຄາວຂອງຫວານພ້ອມ ກັບເຂົ້າມາໂຊຍກັນບາດນີ້. ຫອຍທອດ, ທອດປາຕອງ, ປາໝຶກ ແລ້ວກໍນ້ຳຫວານ ແລ້ວກໍຍັງມີຂະໜົມໂດນັດເນາະອີກ. ເອົາ ກໍຖືກໃຈອ້າຍຈ່ອຍແຮງ. ອ້າຍຈ່ອຍນ້ອຍອີ່ແມ່ກໍກິນປາໝຶກໃສ່ແຈ່ວຊີຟູດນຳອີກ. ກິນແລ້ວແລ້ວກໍຮ້ອງເຜັດໆ ແລ່ນຊອກນ້ຳກິນຢ່າງໃຫຍ່. ສ່ວນອີ່ແມ່ກັບຂອງຫວານກັບໄປໃສບໍ່ໄດ້ ໂຊຍຂອງຫວານກ່ອນກັບ ຫຼັງຈາກກິນປາໝຶກແລ້ວແຊບຊອຍເນາະເດ້. ຕອນນີ້ກໍແມ່ນຕອນທີ່ວ່ານັ່ງຖ້າລູກເນາະ ກໍກິນໄປ ຝອຍໄປ ນັ່ງຖ້າລູກທີ່ກິນ ຊ່ຳແຮງ ຊິລົດໂມງໃດກ່ອນ ຊິຈ່ອຍໂມງໃດກ່ອນ ກິນແຕ່ຂອງທອດ ຜູ້ສາວນີ້ນາ ຜູ້ສາວລູກສາມນີ້ນາ ເຮັດຈັ່ງໃດຊິຈ່ອຍນຳບ້ານນຳເມືອງເຂົາ ສົ່ງຍາກລູກວ່າ. ໂອເຄ ຄລິບນີ້ກໍສຳລັບອາຫານການກິນເນາະ ຜູ້ໃດມີໂອກາດໄປເລາະພາກຊັນ ໄປເລາະງານໝ່ຳກັບໝ່ຳນຳເພິ່ນເດີ ຢູ່ຊັ້ນ 1. ອາຫານຫຼາຍແຮງ ຮັບຮອງວ່າ Food Lover ຖືກໃຈ. ສຳລັບຄລິບນີ້ກະບາຍບາຍ ສະບາຍດີ. ຢ່າລືມກົດ Subscribe ຊ່ອງນ້ອຍໆຂອງຂ້ອຍເດີ ຂອບໃຈ.